ເອີ ຫ້ວຍ ແຕນບໍ່? ຄາເປຕາ ຄາເປຍັງບໍ່ພໍ ຕາປູອີກ. ໂອ້ຍ ບໍ່ແຮງແລ້ວຂ້ອຍ ແລ້ວ. ຄືວ່າບອກວ່າບໍ່ໃຫ້ໄປໃສເດີວ່າ ໄປທາງໃດລະບາດນີ້? ປິດປະຕູຕະໝຳຢູ່. ໂອ້ຍ ຢຸດໆ ອ້າຍ ລາວໄປໃສກໍ? ໂອ້ ເພິ່ນໄປຫາພໍ່ເພິ່ນວ່າ. ເອີ ໄປຫາພໍ່ເພິ່ນ ອັນວ່າ ທາງໄປ ມຂ ພຸ້ນ ໄປຫາພໍ່ຊັ້ນບໍ່? ໂອ້ ໄກ ໄກ ເອື້ອຍເພິ່ນມາໄປຫາພໍ່ເພິ່ນ ໄກເຕີບຢູ່ບໍ່ອ້າຍ? ຢູ່ທາງ ມຂ ໃໝ່ເດ້ນີ້ ເຂົ້າທາງບ້ານທ່າ. ເອົາ ລົບກວນແດ່ເດີອ້າຍເດີ. ໂດຍໆ ດຽວເຮົາຖ່າຍຢູ່ນີ້ເດີ. ໂດຍໆ ລວດໆ ອ້າຍ. ໂອ້. ບາດນີ້ໝຸນປ່າໝຸນລອນມາແລ້ວບາດນີ້. ເຂົາເຈົ້າໄປບຸນຊ່ວງເຮືອ ບຶນບັ້ນບຶນບັ້ນຢູ່ເນາະ ສຽງລົດສຽງລາງ. ຖືວ່າເປັນມື້ສຸດທ້າຍທ້າຍສຸດມື້ນີ້ກັບພີ່ນ້ອງເນາະ ສຳລັບທາງງານເທດສະການປະຈຳປີ ບຸນອອກພັນສາ ຢູ່ແຂວງສະຫວັນນະເຂດເຮົາພີ່ນ້ອງເນາະ. ແຕ່ວ່າກ່ອນອື່ນເນາະພີ່ນ້ອງເນາະ ເອົາ ປ້າ ມາເບິ່ງທ້າຍລົດໃກ້ກະບະພີ່ນ້ອງເອີຍ ເຕັມຢູ່ ຈັກແມ່ນຫຍັງແມ່ນຢາບາດນີ້. ໂອ້ຍ ເຂົ້າສານສາມສອບ ສອບລະ 50 ກິໂລ ແລ້ວກະມີຫ້າແກັດ ໄຂ່ຫ້າ ຜ້າຫົ່ມ ຜ້າແພ ໝອນມຸ້ງ ຄົບເຊັດ ແລ້ວກະພ້ອມປັດໄຈນຳອີກ. ເນາະ ໂຊກດີເນາະ. ຮະ? ໂຊກຫຼົ່ນທັບ ໂຊກຫຼົ່ນທັບໄປແລ້ວ ບອກຕົງໆເລີຍນີ້ເນາະ. ມີຕັ້ງເທົ່າໃດແກັດບໍ່? ເອີ ມີນີ້ກະຫ້າກ່ອງ ໄຂ່ອີກເນາະ. ເອີ ເອົາ ຫັ້ນແຫຼະພີ່ນ້ອງເອີຍ ກະເປັນເຄສຂອງທາງບ່າວແວງ ທີ່ທາງບໍ່ຊຽງມາແຈ້ງລາວມື້ວານນີ້ແຫຼະພີ່ນ້ອງເນາະ. ກໍຢາກໃຫ້ທາງພໍ່ລາວມາເບິ່ງມາແຍງນຳກັນ ເພາະວ່າເຂົ້ານີ້ຈຳນວນນີ້ຫຼາຍພີ່ນ້ອງເອີຍເນາະ. ອັນນີ້ກໍຕາມຈຸດປະສົງຂອງທາງຜູ້ໃຫຍ່ໃຈບຸນ ທີ່ເພິ່ນໄດ້ຕິດຕາມຜົນງານ ແລ້ວກໍຢາກຊົດຊ່ວຍທາງມະນຸດເຮົາເນາະພີ່ນ້ອງເນາະ. ເພາະວ່າທາງບ່າວແວງເຮົານີ້ ລາວມອງບໍ່ເຫັນໄດ໋ພີ່ນ້ອງ ຕາເບື້ອງໜຶ່ງນີ້ປິດເລີຍ ປິດແບບຊີ້ແຫຼະ ເບື້ອງນີ້ກໍຍັງເປັນພາງໆ. ຖ້າໄປລອກເອົານີ້ກໍຊິເຫັນຄັກຢູ່ເນາະ ແຕ່ວ່າລາວບໍ່ມີເງິນ ແລ້ວກໍບໍ່ເຄີຍໄປກວດຈັກເທື່ອເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າພີ່ນ້ອງເນາະ. ໜ້າຕາກໍເຫຼື້ອມມອງໆແດ່ຈັກໜ້ອຍມື້ນີ້ພີ່ນ້ອງເນາະ ກະແດດມື້ນີ້ເນາະ. ເອົາ ອັນນີ້ກໍເປັນເຄື່ອງຂອງທັງໝົດທັງມວນນີ້ພີ່ນ້ອງເນາະ ແລ້ວກໍພ້ອມປັດໄຈທີ່ຈະມອບໃຫ້ທາງບ່າວແວງເຮົາເນາະ ກະທາງພີ່ອ້ອມຈາກປະເທດເກົາຫຼີເນາະພີ່ນ້ອງເນາະ. ແຕ່ວ່າທາງພີ່ເພິ່ນກໍເປັນຄົນໄທເຮົານີ້ແຫຼະພີ່ນ້ອງ ເປັນຄົນຈັງຫວັດບຶງການເນາະ. ທາງເອື້ອຍເພິ່ນກໍເຄີຍຂ້າມມາທ່ຽວລາວເລື້ອຍຢູ່ພີ່ນ້ອງເນາະ ຕົງຂ້າມກັບເຂດປາກກະດິງວ່າຊັ້ນເນາະ. ເອົາ ມື້ນີ້ກໍທາງເອື້ອຍເພິ່ນກໍໄດ້ມີນ້ຳຈິດນ້ຳໃຈ ເອົາຢາດເຫື່ອກຳລັງຕົວເອງຫັ້ນແຫຼະພີ່ນ້ອງ ໄດ້ເງິນຈຳນວນນັ້ນແຫຼະ ກໍມອບມາສົ່ງຕໍ່ໃຫ້ທາງບ່າວແວງ ເພື່ອເຫັນກໍຢາກຊົດຊ່ອຍມະນຸດເຮົາເນາະພີ່ນ້ອງເນາະ. ເອົາ ຫັ້ນແຫຼະພີ່ນ້ອງ ແຕ່ກ່ອນອື່ນເນາະ ບໍ່ຊຽງນີ້ ຖ້າວ່າບໍ່ມີໃຜມານຳນີ້ ແມ່ນສາມສອບນີ້ໜັກແນ່ນອນພີ່ນ້ອງເອີຍ. ຄາເປຄັບ ມາ ເຮົາມາລຸຍນີ້ກ່ອນພີ່ນ້ອງເອີຍ. ບໍ່ຊຽງຊິຖາກປ່ານີ້ກ່ອນ ເພາະວ່າຊິເຂົ້າໄປນີ້ໃຫ້ມັນໃກ້ ແຕ່ວ່າຊິຈອດຢູ່ທາງຢາງ ຢ້ານລົດສວນໄປສວນມາ ມັນກະອັນນັ້ນໂພດ. ຖາກປ່າເຂົາກ່ອນ ຢ່າວ່າເດີພີ່ນ້ອງເດີ ໄດ້ດີໃຈເດ້ເນາະ. ໄປເບິ່ງກ່ອນ. ເອີ ຫ້ວຍ ແຕນບໍ່? ຄາເປຕາ ຄາເປຍັງບໍ່ພໍ ຕາປູອີກ. ໂອ້ຍ ບໍ່ແຮງແລ້ວຂ້ອຍ. ແມ່ນ ຜູ້ຂຶ້ນມານີ້ ແມ່ນມືກ້ອງກໍຊິແລ່ນ ມືກ້ອງ ມືກ້ອງກໍຊິແລ່ນໜີ ເພາະມືກ້ອງແຫຼະ. ຫາກ່ອນພີ່ນ້ອງ ລົດມັນຈັ່ງພໍເຂົ້າງ່າຍແດ່. ມື້ນີ້ອ້າຍຕຳຫຼວດເຈົ້າສົງໄສວ່າ ຄັນເພິ່ນຍ່າງມານີ້ກໍຊິລົບກວນແລ້ວແຫຼະພີ່ນ້ອງ. ໄປເຂົ້າຊອຍແລ້ວຄັນເພິ່ນມາ. ຫາກ່ອນ ຂົ້າໄປບໍ່ໄດ້ພີ່ນ້ອງເອີຍ. ດີ ແຕ່ວ່າພົກມີດໃນລົດມາ ມີດກໍມີດເຂົ້າແດ່ ຫັ້ນຄືມີດບໍ່ເຂົ້ານະ ພໍແຮງ. ຜູ້ໃດຜູ້ນ້ຳແທງຄັບຕົວນັ້ນ ອັນຕະລາຍເດ້ນະ. ທ່ຽວຢູ່ເດ້ເນາະ. ເອົາຈັກດູ ເອົາຫຍັງ ເອົາລົດໄຖບໍ່ ເບິ່ງເດີ ສຽວຕົວນີ້ ບາດເຈັບເອີຍ. ໂອ້ ເປັນແຜເລີຍເດ້ນີ້ ຕົວນີ້ນີ້ອັນຕະລາຍ. ແມ່ງເທື່ອໄດ້ທາງແປນ ເຈົ້າບໍ່ໄດ້ມາອີກໄປຈັກ. ທ່ຽວ ບໍ່ແມ່ນວ່າມາແຕ່ບໍ່ຊຽງເດ້ ເທື່ອທີມງານເຂົາມານຳເຮັດນີ້ເດ້ຊະ ແປນເດ້ເນາະ. ເຮົາກໍຢູ່ຜູ້ດຽວແລ້ວພີ່ນ້ອງ ຕາມນີ້ແລ້ວຫັ້ນນະ ເປັນຊິວ່າ ຕາມເວນຕາມກຳຫັ້ນແຫຼະ ມອງກໍບໍ່ຄ່ອຍເຫັນ. ອັນນີ້ຕ້ອງຕັດເອົາໄດ້ຕົວນີ້ເນາະ. ອັນນີ້ບໍ່ ຕັດອອກແລ້ວເຕັມ ບໍ່ແມ່ນວ່າມາທຳລາຍປ່າເດ້ພີ່ນ້ອງເອີຍ. ໂອ້ ມັນຊິຂູດລົດເຮົາເດ້. ຂູດຈຶກບໍ່ເປັນຮອຍແຕ່ເປັນຊ້ຳໄດ໋ພີ່ນ້ອງເອີຍ. ໄປ ຈືດເຂົ້ານີ້ເນາະ. ເອົາ ມາເບິ່ງທາງນີ້ກ່ອນ ມັນເປັນຂີ້ຕົມເດ້. ເພາະມັນບໍ່ເລີຍລົງເດ້. ມັນບວມເດ້. ແຕ່ເຂົ້າຮົ່ມນີ້ແຫຼະເນາະ ແຕ່ເຂົ້າຮົ່ມນີ້ກໍໃຫ້ແບກເຂົ້າໄປນີ້ເນາະ ແຕ່ເຂົ້າຮົ່ມນີ້. ເຂົ້າຮົ່ມນີ້ລະ. ປຶບ ເທົ່ານີ້ ເຂົ້າໄປນີ້ ບໍ່ຢູ່ຊ້ຳບໍ່ຈັກອັນນີ້ເນາະ. ຢູ່ບໍ່ ແວງ? ຢູ່ນີ້ງານເຂົ້າແລ້ວນີ້. ບໍ່ແວງ ບໍ່ແວງ ນັດລາວຢູ່ວ່າໃຫ້ພໍ່ລາວມາ ແລ້ວເຈົ້າບໍ່ຕ້ອງໄປໃສເດີວ່າ. ໄປ ເຮົາໄປເອົາລົດມາກ່ອນກໍໄດ້ ໄປ ໄດ້ມາແລ້ວ ວ່າກັນ ດຽວຈະຍ່າງເຂົ້າໄປເບິ່ງພຸ້ນລະ ເຂົ້າໄປ ຮະ ຖ່າຍຢູ່ນີ້ກ່ອນກໍໄດ້ບໍ່? ທາງຜົມເຂົ້າມາຢູ່ດອກເນາະ. ໄປຊະແຫຼະພີ່ນ້ອງ ຜູ້ເຊີງຊິໄປເອົາລົດກ່ອນ. ກັບໄດ້ຢູ່ບໍ່? ໄດ້ຢູ່. ກັບແລ້ວກໍຖອຍຫຼັງເຂົ້າໜ້າໄປພີ້ເນາະ. ໂອເຄ ໄປ ເອົາແຫຼະເນາະ ດຽວຈັ່ງເອົາລົດມາຈອດກັບ ແລ້ວກໍຈັ່ງໄປຫາລາວເບິ່ງ ຈັກລາວຊິຢູ່ບໍ່ຢູ່ແລ້ວພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ນີ້ເດ້ ນີ້ເນາະ ບໍ່ຢູ່ຊ້ຳບໍ່ຈັກ. ຢາມກົບແລ້ວບໍ່? ຮະ? ຢາມກົບແລ້ວຈ້ະ. ວ່າຕິ 11 ໂມງນີ້ຊິຢາມກົບຢູ່. ຢ້ານຢ່າງດຽວດຽວນີ້ນະ ຢ້ານລາວໄປນຳພໍ່ລາວບໍ່ຈັກ ບໍ່ຊຽງບອກລາວເມື່ອວານນີ້ ແຕ່ວ່ານອນບໍ່ທັນຕື່ນບໍ່ຈັກຕິ. ເບິ່ງຊະ ດຽວໄປເບິ່ງກ່ອນ ຖ່າຍຢູ່ນີ້ກ່ອນແປັບໜຶ່ງເດີ. ຢູ່ຢູ່ບໍ່? ຄັນມັນແຫ້ງນີ້ເອົາລົດເຂົ້າໄປໃນພຸ້ນແຫຼະພີ່ນ້ອງ ແຕ່ວ່ານີ້ເບິ່ງ ມັນບໍ່ໄດ້ດອກນີ້ ນ້ຳຄັນເຂົ້າມານີ້ກໍນັ່ງໄຫ້ຢູ່ນີ້ໂລດແຫຼະ ບໍ່ໄດ້ໄປທາງໃດແລ້ວມື້ນີ້. ໂອ້ຍ ໂອ້ຍ ຢູ່ນີ້ແລ້ວ. ຍເນາະ ເຂົ້າມາກໍຍາກ ມັນຍັງບໍ່ຢູ່ອີກຊ້ຳ ພີ່ນ້ອງເອີຍ. ຢ້ານໂຕນີ້ແຫຼະນີ້. ໂອ້ ໝໍແວງ ໝໍແວງ ຢູ່ຢູ່ບໍ່? ໝໍແວງ ເອົາແລ້ວ ຄືວ່າບອກວ່າບໍ່ໃຫ້ໄປໃສເດີວ່າ ໄປທາງໃດລະບາດນີ້? ປິດປະຕູຕະໝຳຢູ່. ຫ້ອງມັນກ່ອນພີ່ນ້ອງ. ໂອ້ ລາວຊິເຮັດເຕົາບໍ່ນີ້? ໝໍແວງ ໝໍແວງ ຢູ່ຢູ່ບໍ່? ໄປທາງໃດເດ້ບາດນີ້ພີ່ນ້ອງ? ແລ້ວກໍເກັບກວາດເນາະ ມ້ຽນສະອາດສະອ້ານຢູ່ພີ່ນ້ອງ. ບໍ່ຢູ່ເນາະ ຄັນມີຄົນພີ່ນ້ອງລາວຢູ່ແຖວນີ້ຍັງໄຄແດ່ດຽວນີ້ເນາະ. ໂອ້ຍ ເອົາ ດຽວໄປປຶກສາກັບທາງແມ່ນ້ອງເປວກ່ອນພີ່ນ້ອງເອີຍ ຊິເອົາຈັ່ງໃດ ເພາະວ່າມື້ນີ້ກະນັດໝາຍທັງເຖົ້າແມ່ ແລະ ພີ່ນ້ອງ ທັງຜູ້ເຖົ້າ ວ່າຊິພາເພິ່ນມາກິນບຸນຊ່ວງເຮືອ ແລະ ພີ່ນ້ອງ ມື້ສຸດທ້າຍ ນັດຊ່ວງບ່າຍໂມງ ເກືອບ 2 ໂມງນີ້ແຫຼະ. ຕອນນີ້ກໍຊິເຂົ້າທ່ຽງແລ້ວ ຈັກໄປທາງໃດ ແກ່ເມືອໄວ້ເຮືອນກ່ອນຊະບໍ່ມື້ນີ້. ໂອ້ຍ ຢຸດໆ ອ້າຍ ລາວໄປໃສກໍ? ໂອ້ ເພິ່ນໄປຫາພໍ່ເພິ່ນວ່າ. ເອີ ໄປຫາພໍ່ເພິ່ນ ອັນວ່າ ທາງໄປ ມຂ ພຸ້ນ ໄປຫາພໍ່ຊັ້ນບໍ່? ໂອ້ ໄກ ໄກ ເອື້ອຍເພິ່ນມາໄປຫາພໍ່ເພິ່ນ ໄກເຕີບຢູ່ບໍ່ອ້າຍ? ຢູ່ທາງ ມຂ ໃໝ່ເດ້ນີ້ ເຂົ້າທາງບ້ານທາດ ແລ້ວກໍລ້ຽວໄປທາງ ລ້ຽວລົງໄປ ມຂ ໃໝ່ນີ້ ທາງຕັດໄປນີ້ ເພາະວ່າເຮົາມີແນວມາມອບໃຫ້ລາວ ລາວບໍ່ຢູ່ເດ້ ຢ້ານເສຍຖ້ຽວ. ອັນເຈົ້າຮູ້ຢູ່ບໍ່? ຮູ້ຢູ່. ໄປນຳ ໄປຊ້ອນລາວມາໄດ້ບໍ່ອ້າຍ? ໄປຊ້ອນລາວມາໄດ້ບໍ່? ໄດ້ຢູ່ບໍ່? ໄດ້ຢູ່. ແລ້ວເຮົາຊິຈ້າງເຈົ້າເນາະ. ປະມານໃຊ້ເວລາຈັກນາທີ? ບໍ່ຮອດຊົ່ວໂມງດອກ ບໍ່ຮອດຊົ່ວໂມງ ປະມານ 20 ນາທີເນາະ. ໂອ້ຍ ປະມານ 30 ນາທີ 40 ນາທີນີ້ແຫຼະ. ເອີ ໄປຮັບລາວມາເດີອ້າຍເດີ. ຄັນວ່ານັ້ນກໍເອົາພໍ່ລາວຊ້ອນມານຳເລີຍກໍໄດ້ເນາະ. ດຽວເຮົາຊິຖ້າຢູ່ນີ້ເດີອ້າຍເດີ ດຽວເຮົາຊິຈ້າງເຈົ້າດອກ. ດຽວຈັ່ງມາຈັ່ງເອົາກໍໄດ້. ໂດຍ ຂອບໃຈຫຼາຍໆ ໂດຍໆ. ໂອ້ຍ ດີແລ້ວເນາະ ມາແລ້ວບໍ່ເຫັນ. ເອົາເນາະພີ່ນ້ອງເອີຍ ເອົາ ໃຫ້ລາວເອົາເຄື່ອງຂອງໄວ້ໃຫ້ນີ້ກ່ອນ. ພໍດີແລ້ວໃຫ້ທາງອັນນາຍເພິ່ນນີ້ແບກເຂົ້າຊ່ອຍນຳມື້ນີ້ກະຊິໄດ້ລົບກວນລາວນີ້ແຫຼະພີ່ນ້ອງເອີຍ. ໂດຍ ເອົາ ລົບກວນແດ່ເດີອ້າຍເດີ. ໂດຍ ເອົາ ດຽວເຮົາຖ້າຢູ່ນີ້ເດີ. ໂດຍ ລວດໆ ອ້າຍ. ໂອ້ ໂອ້ ເອົາ ແມ່ນນີ້ລໍພີ່ນ້ອງເອີຍເນາະ. ໂອ້ຍ ລາວບໍ່ຢູ່ ໄປອັນນີ້ ໄປຫາພໍ່ ໄປນຳພໍ່ ໄປນຳພໍ່ລາວຢູ່ ມຂ ຢູ່ພຸ້ນໃດ໋ ບ້ານທາດອີຫາງພຸ້ນແຫຼະ. ໂອ້ ໄກເຕີບ ໄກເຕີບແລ້ວ. ໂດຍ ເອົາ ສະບາຍດີລູກ. ຂ້ອຍພາມາຫຍັງມື້ນີ້ນະ? ມາອີກ. ຮະ? ມາອີກ. ພໍ່ພາມາຫຍັງມື້ນີ້? ບໍ່ ມາຖ່າຍຄລິບແລ້ວກໍໄປນ້ຳໂຂງ. ແມ່ນບໍ່? ຖ່າຍຄລິບແລ້ວກໍເມືອ. ໂອ້ຍ ຍັງບໍ່ທັນໄດ້ເວົ້າຢູ່ວ່າຊິໄປຄິມໂຂງ. ຖ່າຍຄລິບ. ໂອ້ເນາະ ກໍຖືວ່າໂຊກດີເຕີບເນາະ ມີເພິ່ນຂີ່ລົດມານີ້. ແມ່ນເປັນອັນທາງເຂົາເຈົ້າຫາຢູ່ຫາກິນຢູ່ແຖວນີ້. ໂອ້ ແຕ່ວ່າເຂົາເຈົ້າຮູ້ວ່າ ຄຸ້ນເຄີຍກັນແມ່ນບໍ່? ແມ່ນ ບອກແລ້ວວ່າ ລາວວ່າໄປຫາພໍ່ວ່າຊັ້ນ. ໂອ້ຍ ວ່າໄປນຳໃຫ້ແດ່ວ່າ ດຽວເຮົາຊິຈ້າງດອກວ່າ. ດີແລ້ວເນາະ ວ່ານີ້ໃຫ້ລາວແບກເຂົ້າຊ່ອຍ. ວ່າແດ່ເນາະ. ໝໍມາກໍແບ່ງກັນເທົ່ານັ້ນໄດ້ ເຮັດໄດ້ຊະ. ແລ້ວແຕ່ເພິ່ນຊິແບ່ງກັນແລ້ວ ນຳແລ້ວ. ໂຍເນາະ ໄກເຕີບເດ້ ແມ່ນ ກໍຜ່ານທາງໄກເຕີບໄດ້ ໃຊ້ເວລາຢູ່ຈັກໜ້ອຍ. ແມ່ນ ບໍ່ໄດ້ໃກ້ເດ້ ເກືອບມາເສຍຖ້ຽວ ເກືອບມາເສຍຖ້ຽວຫັ້ນແຫຼະ ເຮັດນີ້ໄດ້ຊະ ແຕ່ໄດ້ລູກ ເກືອບໄດ້ແກ່ເມືອເຮືອນອີກ ບໍ່ເວ ໄດ້ຫະ. ບໍ່ ມື້ນີ້ມີກໍນັດໝາຍທາງຜູ້ເຖົ້າແດ່ມື້ນີ້ ກໍໄດ້ ພາຜູ້ເຖົ້າໄປຫຼິ້ນ ບໍ່ ຢາກພາເພິ່ນໄປເລາະທ່ຽວແດ່ຈັກໜ້ອຍນະພີ່ນ້ອງ ເພາະວ່າທັງເທື່ອມື້ອື່ນໄດ້ໄປເຮັດວຽກເຮັດງານ ແລ້ວກໍປີໜຶ່ງມີເທື່ອໜຶ່ງນະ ກັບເຖົ້າແມ່. ລາວທັນໄດ້ເຫັນຊື່ໆເດ້ນີ້ ລາວທັນໄດ້ເຫັນ ຊິໄດ້ລົງມາລອບນີ້. ເຫັນຕົວໃດນະ? ໂອ້ຍ ເອົາລູກຊາຍຫຼ້າລາວນີ້ແລ້ວ ຄືມາໂຮບແຮງແທ້ເດ້ນີ້. ໂອ້ ເຮັດແນວໃດຊະເນາະ ໂຮບແຮງ ຈ່ອຍແຮງເດ້ເນາະ ລາວກໍຊິຕົກໃຈຢູ່ຫັ້ນແຫຼະເນາະ. ກ່ອນອື່ນກໍລະຫວ່າງລໍພີ່ນ້ອງເນາະ ກ່ຽວກັບສຸຂະພາບຮ່າງກາຍ ແຕ່ວ່າຫຼາຍຄູ່ຫຼາຍຄົນອາດຈະພົບເຈີຄືກັນຫຼືບໍ່ ອັນນີ້ມັນເປັນໂລກຕັ້ງແຕ່ນານແລ້ວ ໂລກຮ້ອນໃນນີ້ ສຽງນີ້ ປ່ວຍບໍ່ ເປັນແຕ່ເຫິງແລ້ວບໍ່ເຊົາພີ່ນ້ອງເອີຍ. ແຕ່ວ່າມື້ນີ້ໄຄແດ່ ມື້ວານນີ້ອ້າຮອດບໍ່ໄດ້ ມື້ນີ້ກິນເຂົ້າພໍມີແຮງແດ່ໜ້ອຍໜຶ່ງ ມື້ນີ້ນະ ໄຄແດ່ຈັກໜ້ອຍ ຊັ້ນນັ້ນ ໂອ້ຍ ກິນເຂົ້າບໍ່ໄດ້ມື້ນີ້. ເອົາ ເຈົ້າເອົາກ້ວຍມາບໍ່? ໂອ້ ກ້ວຍໝຸ່ນເບິດເລີຍນີ້ ກ້ວຍມາແຕ່ເຊໂປນ. ເອົາ ກິນກ້ວຍກ່ອນຊະ ເອົາ ລະຫວ່າງລໍ. ມັນຊິໝາດບໍ່ໄດ້ເນາະ. ຮະ? ມັນຊິໝາດບໍ່ໄດ້ຊະ. ກ້ວຍໝາດ ເດ້ ໄດ້ບໍ່? ເຮົາບໍ່ໄດ້ໄປພຸ້ນເນາະ ເມືອເລີຍ. ຫຶ? ເອົາ ມັນຍາກໆເດ້ເນາະ. ໂອ້ຍ ມາແຕ່ເຊໂປນອັນນີ້ເນາະ ທາງແມ່ນ້ອງປຽວວ່າຊິແວະຂຶ້ນໄປຫາທາງອັນນີ້ ພີ່ນ້ອງເອີຍ. ເອົາເບິ່ງ ຈັດເຄື່ອງຂອງຖ້າກ່ອນ ລຽງໆໃຫ້ມັນງາມໆກ່ອນຈັກໜ້ອຍເນາະ. ຫຍັບອອກເລັວໆລູກ. ກິນ. ເອົາໝາກຄູນມາແຕ່ໃສນີ້? ເດ້. ເອົາ ເຈົ້າເອົານີ້ກ່ອນ. ຄຳຄູນເດ້. ຄຳຄູນບໍ່? ຄຳຄູນໃຫ້. ເປັນຊື່ຊະບໍ່ເນາະ? ຊື່ຄຳຄູນບໍ່? ໄຂ່ຈັກແຕກ? ໄຂ່ຫ້າແຕະ. ໂອ້ ບໍ່ແຕກແລ້ວບໍ່ນະ? ແຕກແລ້ວ. ເບິ່ງເດີ ຂ້ອຍຊິຈັດກ່ອນ ຈັດລຽງໆຖ້າກ່ອນ. ເດວລົງກ່ອນລູກ ຂ້ອຍຊິເອົາລຽງອັນນີ້ກ່ອນ. ຫຍັບອອກ ຫຍັບອອກ. ຖືວ່າໂຊກລົ້ນທັບລາວແບບ ແມ່ນ ມາຫາແລ້ວແບບວ່າຍັງໄຂ່ກໍຫ້າແຕະເນາະ ເຂົ້າກໍສາມສອບ ເຂົ້າກໍສາມ ມາມ່າຫ້າ ຮູ້ຈັກບໍ່? ຫ້າແກັງ ຫ້າກ່ອງ ມາມ່າຫ້າແກັດ. ແຕ່ສະເພາະອັນເຂົ້ານີ້ກໍບໍ່ແຮງເດ້ນະພີ່ນ້ອງເນາະ ເຂົ້ານີ້ກໍສາມສອບພຸ້ນ ລ້ານປາຍເນາະ. ລ້ານຫ້າ ລ້ານຫົກພຸ້ນແຫຼະ ເຂົ້າກັນເນາະ. ແມ່ນ ລ້ານຫົກ ລ້ານເຈັດພຸ້ນແຫຼະ. ເຂົ້າກັນອັນນັ້ນແຫຼະພີ່ນ້ອງ ຊ່ວງນີ້ກະ ນີ້ກະເປັນສາດ ເປັນເສື່ອ ເປັນໝອນ ເບິ່ງມື້ວານນີ້ກະ ສະບາຍແລ້ວລາວ ມີເຂົ້າແລ້ວ. ບໍ່ໄດ້ຄິດຫຍັງນຳເຂົ້າເລີຍ ບັດຫາແຕ່ໄດ້ກິນຢ່າງດຽວ. ຄັນວ່ານັ້ນກໍໃຫ້ທັງພໍ່ແມ່ແລະມາກິນນຳ ບັດນີ້ກະ ແບ່ງກັນເນາະ. ແບ່ງກັນ ເພາະມັນຊິ ຢ້ານມັນໝຸນບໍ່ທັນຫັ້ນລະ ຫຼາຍໂພດ. ເຫຼືອສັກເນາະ ສອງສາວເລີຍ. ໂອ້ຍເນາະ ຄຳໃຫຍ່ນີ້ກໍສະບາຍ ຂ້ອຍຊິຊື້. ຮະ ເອົາເນາະ ຂອງວ່າຊິຂຶ້ນໄປພຸ້ນວະ. ຊະ ເຫັນກ້ວຍສຸກນະ. ເກີດແລ້ວ. ໂອ້ ເບົາແຮງນີ້ເນາະ. ເພາະວ່າເປັນ ຄັນຊິເວົ້າກໍວ່າ ມັນເປັນເຄສທີ່ພີ່ນ້ອງກັນຕິດຕາມຢູ່ພີ່ນ້ອງເນາະ ແຕ່ວ່າເປັນເຄສທີ່ທີມງານກໍບໍ່ຄ່ອຍຢາກເຂົ້າມາພໍປານໃດ ເພາະວ່າໜຶ່ງມາກໍຄືເຫັນກັນຫັ້ນແຫຼະພີ່ນ້ອງເອີຍ. ແຕ່ວ່າອັນນີ້ກໍມັນເປັນເຄສທີ່ນີ້ ທາງຜູ້ໃຫຍ່ເພິ່ນກໍຕິດຕາມແຫຼະ ມັນເຖິງ ອັນຊິເວົ້າກໍເພິ່ນໄດ້ເບິ່ງຄລິບ ເພິ່ນກໍຕິດຕາມແລ້ວ ບໍ່ມີໃຜເຂົ້າມາ. ມື້ນີ້ກໍຖືວ່າເປັນບຸນທີ່ຍ້ອນຫຼັງມາໃຫ້ທາງລາວມື້ນີ້ເນາະ. ກໍເປັນເຄສທີ່ບໍ່ຊຽງເຂົ້າມາຄັ້ງແລກແຫຼະ ນີ້ກໍພີ່ນ້ອງເຫັນລາວນັ່ງຂຸດອີ່ຫຍັງແຫຼະ ມື້ນັ້ນກໍໄດ້ແວະເຂົ້າມາຖາມເບິ່ງ. ປູ້ເນາະ ປູ້ ມັນກໍພໍ ໂອ້ ແບກຊ່ອຍກັນພີ່ນ້ອງເອີຍ ເນາະ. ນີ້ນະ ໃສ ສາວນ້ອຍບໍ່ແບກຊ່ອຍ? ໃຫ້ຫິ້ວ ໃຫ້ຫິ້ວໄຂ່ແຕ່ດຽວໂດນແຕກຫົວແຮງ. ລະວັງແຕນເດີລູກເດີ ລະວັງແຕນເດີ ມາເດີ. ແຕນຫຼາຍໃນຍາມນີ້ນະ. ຢ່າໄປລຶງເດ້ລູກ ແຕນກົກຄູນນີ້ອັນຕະລາຍເດ້. ຊຸມເຈົ້າຫຼິ້ນຢູ່ນີ້ແຫຼະເດີ ລະວັງອັນນັ້ນເດີ. ໄປຊະພີ່ນ້ອງເນາະ ຈັກເທົ່າໃດແລ້ວຊະເຮົາ? 2-0. ເພາະວ່າອາດຈະລອຍລໍນານຢູ່ໄດ໋ພີ່ນ້ອງ. ລອຍລໍ. ເວົ້າຜິດເວົ້າຖືກແຫຼະ ລ່ອງເຮືອລ່ອງລອຍແລ້ວບາດນີ້. ລ່ອງອີ່ຫຼີ ລ່ອງໄປລ່ອງມາຢູ່ນີ້. ໃຫ້ເຈົ້າລອຍອອງລອງ. ອັນນີ້ເຈົ້າລອຍລອງ. ເອົາ ຕາມນັ້ນແຫຼະຊະພີ່ນ້ອງເອີຍ ດຽວລອອີກປະມານຈັກ ກໍໄດ້ປະມານ 20 ເກືອບ 30 ພຸ້ນບໍ່ຈັກ ເພາະວ່າໄກເຕີບຢູ່ເດ້ພີ່ນ້ອງ ໝ່ອງບາງອັນແມ່ລາວເຮັດວຽກເຮັດງານ ນັ້ນກໍໃຫ້ລາວຮັບມາທັງພໍ່ກັບລູກເລີຍ ບອກອ້າຍເພິ່ນກີ້ນີ້ເນາະ. ເອົາ ອັນນີ້ກໍພ້ອມແມ່ນເບິດນີ້ແຫຼະພີ່ນ້ອງ ຊິມອບໃຫ້ລາວເບິດເລີຍ. ພໍ່ ສົ່ງມາແມ່. ຢ່າເຮັດ ຢ່າເຮັດລູກຫຼ້າ ບໍ່ ອັນນີ້ຂອງເພິ່ນ ບໍ່ກິນເຈົ້ານັ້ນເດີ. ເປັນຫຍັງຄືເຮັດສາຍຕານັ້ນ? ບໍ່ປີນ ບໍ່ປີນ ຢ່ານີ້ ລົງທັບໄປ. ເອົາ ແລ້ວກະພ້ອມປັດໄຈນຳພີ່ນ້ອງເອີຍ ດຽວຕິດຕາມເບິ່ງນຳກັນເນາະ. ປັດໄຈກະຍັງເຫຼືອຢູ່ເທົ່າໃດພີ່ນ້ອງເອີຍ ເພາະວ່າບໍ່ຊຽງກະຊື້ໂຕນີ້ໄປນຳ ແບ່ງຊື້ເຄື່ອງຂອງຫັ້ນແຫຼະເນາະ. ປະມານ ຄັນຊິເວົ້າກໍງົບປະມານ 4 ລ້ານ 4 ລ້ານໜ້ອຍໆ 4 ລ້ານປາຍ ແຕ່ຍັງເຫຼືອຢູ່. ດຽວຈັ່ງນັ້ນກໍຊິມອບໃຫ້ລາວ ເອົາໄວ້ຊື້ເສື້ອຜ້າໜ້າແພ ເພາະວ່າທາງພີ່ເພິ່ນບອກວ່າ ທາງນັ້ນນະຊື້ເປັນເສື້ອນັກກິລາຫຍັງມາໃຫ້ລາວ ແຕ່ວ່າບໍ່ໄດ້ແວະເຂົ້າໄປ ກໍເລີຍຊິມອບເງິນໃຫ້ລາວ ແລ້ວກໍໃຫ້ລາວໄປຈັດແຈງ ເພາະວ່າມີໂອກາດໃຫ້ລາວໄປຊື້ເອງດີກວ່າເນາະ ພີ່ນ້ອງເນາະ. ເອົາ ດຽວຄລິບນີ້ລາພີ່ລານ້ອງໄປກ່ອນຊະພີ່ນ້ອງ ຢ່າວ່າມັນຫຶງມັນຍາວແຫຼະ ລໍຖ້າຈັກໜ້ອຍກ່ອນເນາະ. ຕິດຕາມເບິ່ງນຳກັນອີກ EP ຕໍ່ໄປອີກເນາະ. ເອົາ ດຽວຄລິບນີ້ລາພີ່ລານ້ອງໄປກ່ອນເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.